ສະບາຍດີເນາະ ອີກເທື່ອໜຶ່ງ ຫາກໍກັບມາຈາກລາວຫວ່າງມື້ວານນີ້ ພໍດີມາຮອດບ້ານກໍເບິ່ງຫຼັງບ້ານ ບັກແອັບໂປ້ກໍຫຼົ່ນເຕັມ ບັກແອັບໂປ້ນີ້ກໍໄດ້ບັກຫຼາຍໆ ແຕ່ວ່າໃຜຢາກໄດ້ໝາກແອັບໂປ້ມາເອົາເດີ້ ມັນຫຼາຍໆ ເຮົາກໍຕັດຖິ້ມກໍພໍແຮງແລ້ວ ກໍຫຍ້າບ້ານກໍຊິລະ ຊິໄດ້ຕັດ ກໍຕຽມເອົາອັນນີ້ອອກມາຊິລະ. ໄປຢູ່ລາວກໍບາງເທື່ອກໍ 3 ເດືອນ ເທື່ອກໍ 6 ເດືອນ ລາງເທື່ອກໍເກືອບປີ ກໍຕ້ອງໄດ້ກັບມາ ເພາະວ່າເຮົາຍັງມີເຮືອນມີຊານຢູ່. ວ່າຊິທາສີຍາມໃດກໍບໍ່ໄດ້ທາເທື່ອ ຄິດວ່າຢາກທາສີປີນີ້ລະ. ແຕ່ວ່າຫຼັງບ້ານກໍຢາກກວ້າງໄປໜ້ອຍໜຶ່ງ ເພາະວ່າເຮົາບໍ່ມີເວລາຊິມາທຳຄວາມສະອາດຄືວ່າລະ. ກໍມີຕົ້ນໝາກແອັບໂປ້ນີ້ ແລ້ວກໍໝາກຟິກເນາະ ເຂົາຮ້ອງໝາກເດື່ອວ່າຊັ້ນໄປ. ຕອນນີ້ກໍມັນຢາກເປື້ອນ ເພາະວ່າແຕ່ກ່ອນເຮົາກໍເຄີຍດັງໄຟເດ້ ກໍເລີຍດຽວນີ້ບໍ່ໄດ້ດັງໄຟ ເອົາຟືນໄປດັງໄຟ ແຕ່ວ່າກໍຊິເອົາໄປໃຫ້ໝູ່ແລ້ວນີ້ນະ ບໍ່ໄດ້ໃຊ້ແລ້ວ. ນີ້ໝາກນີ້ຊິເປັນຫຼາຍເດ້ນີ້ ໝາກອັນເດື່ອຫວານຂອງຄົນຕ່າງປະເທດເຂົາເຈົ້າມັກກິນ ສ່ວນຫຼາຍຂອງຢູໂຣບ ອາເມລິກາ. ແຕ່ມັນສຸກລະຫວານອີ່ຫຼີ ໝາກນີ້ເປັນຫຼາຍເດ້ນີ້ ໝາກເດື່ອນີ້ ເຫັນບໍ່ ເດື່ອ ປີນີ້ກຳລັງຊິເປັນຫຼາຍ. ຕົວນີ້ງາມ ຕົວນີ້ມັນຂຶ້ນສູງ ຄືກັບເລົາ ເລົາຢູ່ບ້ານເຮົານັ້ນນະ ຕົວນີ້ກໍເລົາຢູ່ບ້ານເຮົາ. ອັນນີ້ກໍມີຕົ້ນດອກໄມ້ຂຶ້ນສູງ ຂຶ້ນສູງ ກໍຊິໄດ້ຕັດຖິ້ມຈັກໜ້ອຍໜຶ່ງ ກໍສູງຫຼາຍ. ອັນນີ້ຕົ້ນເຂົາຮ້ອງວ່າຕົ້ນອັນນ່າ ຕົ້ນເມໂປ້ ເມໂປ້ຂອງອັນນ່າ Japanese maple ມັນຊິຂຶ້ນສູງເຕີບ ກໍຊິໄດ້ຫັນລົງຈັກໜ້ອຍ. ພໍດີໝາກນີ້ກຳລັງຊິເປັນໝາກເພີສມັນນີ້ນະ ກໍຫວານ ແຕ່ພໍອີກ 2 ເດືອນ 3 ເດືອນພຸ້ນລະ ຈັກຊິທັນໄດ້ກິນບໍ່. ກໍວາງແຜນວ່າຊິກັບລາວຄືເກົ່າ ກໍຄັນບໍ່ໄດ້ກິນກໍບໍ່ເປັນຫຍັງ ກໍໃຫ້ນົກກິນ. ສ່ວນຫຼາຍກໍບໍ່ໄດ້ກິນດອກ ມີແຕ່ນົກມາກິນ ເປັນກະໄດ. ກໍຊິໄດ້ທຣິມ ຫຼືຊິຕັດພວກນີ້ໃຫ້ມັນເປັນລະບຽບຮຽບຮ້ອຍ. ກ່ອນອື່ນໝົດກໍຊິຕັດຫຍ້າຊະກ່ອນ. ອັນເຮົາພໍດີມາ ເພາະວ່າພໍດີມາເຫັນບັກປີ ບັກປີ ອັນມີບັກກ້ວຍ ບັກກ້ວຍເຮົາເປັນບັກປີ. ປົກກະຕິລະຢູ່ລັດໂອເຣກອນເຮົາເນາະ ພອດແລນ ໂອເຣກອນ ມັນຊິເປັນຍາກກ້ວຍນີ້ ເຫັນບໍ່? ແປກໃຈວ່າ ອັນນີ້ປີເທື່ອແລກ ບໍ່ເຄີຍເຫັນ ແລ້ວກໍແປກປະຫຼາດ ເພາະວ່າຢູ່ພອດແລນ ໂອເຣກອນ ເຮົາມີເປັນໝາກເລີຍ ໜຶ່ງ ສອງ ບໍ່ ສາມອີກນະ ໄປເຮົາຊິຕັດອອກ ຕັດຖິ້ມ. ແຕ່ຕົວນີ້ກໍມີ ເຫັນບໍ່? ງາມ ເຫັນບໍ່? ເຫັນບໍ່? ສາມໜ່ວຍ ສາມຕົ້ນນະ ຕັດຖິ້ມກ່ອນ. ໂອ້ ຊິໄດ້ໂຊກໄດ້ລາບເດ້ ຊິໄດ້ໂຊກໄດ້ລາບເດ້ນີ້ເດ້ ເພາະວ່າມື້ອື່ນຊິໄດ້ເຮັດລາບ. ເອີ ເຫັນບໍ່? ຕົວນັ້ນບໍ່ເປັນ ກໍແປກ ແປກ ງາມດີ ແຕ່ວ່າພອດແລນນີ້ແປວ່າຫາເບິ່ງຍາກ ໃນພອດແລນ ໂອເຣກອນ ຫາເບິ່ງຍາກອີ່ຫຼີ. ບໍ່ຮູ້ ບໍ່ຄ່ອຍເຫັນ ອັນນັ້ນ ຫາກໍຊິເຄີຍເຫັນນີ້ແຫຼະ ແມ່ນ ບໍ່ຮູ້ໝ່ອງອື່ນເປັນ. ແມ່ນແຫຼະ ແມ່ນແຫຼະ ບໍ່ຄ່ອຍອັນນັ້ນ ແຕ່ວ່າເວລາເຮົາຕັດຫັ້ນ ເຂົາເຈົ້າບອກວ່າດຽວນີ້ຈະໄປຕັດຕ່ຳຫຼາຍ ເວລາມັນໜາວໆ ມາຕັດໝ່ອງນີ້ ເພາະມັນຊິເປັນສູງໄປເລື້ອຍໆ ມັນຊິສູງໄປແລ້ວມັນຊິເປັນໝາກນີ້. ເພາະມັນສູງເນາະ. ເອີ ແຕ່ກ່ອນບໍ່ເຄີຍວ່າ ຖ້າມັນເປັນຫຍັງຫວາ ເຫັນບໍ່? ເຮົາຊິໄດ້ຕັດ ໂອ້ ທຳຄວາມສະອາດ ຊິໄດ້ລາບແທ້ລະ ໂຊກລາບ ລາບ ໂຊກລາບໄປຊັ້ນແຫຼະ. ລາບຫຍັງ ບໍ່ລາບກັບ ລາບເປັດ ລາບໄກ່ ບໍ່ຊັ້ນກໍໄປກາຊິໂນກໍໄດ້. ບໍ່ ກໍໄດ້ລາບແນ່ນອນເລີຍ ມີແຕ່ເລືອກ ລາບເປັດ ລາບໄກ່ ລາບເປັດຫຼືລາບໄກ່ ລາບ ລາບເປັດ ລາບໄກ່. ຫຍ້ານີ້ກໍ ອັນນີ້ເຮົາກໍເອົາມາປູກງາມເດ້ນີ້ ໜ້າຈະຊິຕັດອອກຈັກເລັກຈັກນ້ອຍ ຖືວ່າຫຼັງບ້ານຄືກັນ. ກໍຫຍ້າຂຶ້ນຫຼາຍ ກໍຊິບ່ອງອັນລົກ ກໍຊິໄດ້ລົກ. ກໍເຮົາກໍຢູ່ຊິມາກໍໄດ້ 10 ບ້ານຫຼັງນີ້ກໍຊື້ໄດ້ປະມານ 10 ກວ່າປີ ກໍ 2010 ຄັນບໍ່ມີລູກສາວສອງຄົນ ເຂົາກໍຕັດໄດ້ຢູ່ ແຕ່ວ່າເຂົາຫາກເຮັດກໍໄດ້ພໍສ່ຳທີ່ເຂົາໄດ້ເຮັດຫັ້ນລະ ເຂົາບໍ່ມີຄວາມຊຳນານເລື່ອງນີ້ ກໍເຂົາເຮັດຢູ່. ໄປ ຕອນນີ້ເຮົາມາແລ້ວ ເຮົາກໍຕ້ອງໄດ້ເຮັດ. ໄປເບິ່ງທາງໜ້າ ທາງໜ້າບ້ານ ເປັນ ມັນກໍລົກໄດ້ງ່າຍຢູ່ ຊິໄດ້ລົກເອົາພວກນີ້ ໄດ້ລົກຖິ້ມເອົາ ບັກບລູເບີຣີ ນົກກິນໝົດລະ. ຍັງສີສົ້ມໆຢູ່. ຄືວ່າໝາກແອັບເປິ້ນນີ້ ເຮົາກໍຊິໄດ້ອັນ ແອັບເປິ້ນຫວາ? ຕັດຫຼາຍຮອບລະ ມັນຍັງເປັນໝາກຢູ່ຕະຫຼອດ. ຊິໄດ້ອັນກວາດອອກກ່ອນ ກວາດຖິ້ມໄປ ໄປເປັນຝຸ່ນ ໄປເປັນຝຸ່ນ ແລ້ວກໍເອົາໄປຖິ້ມໄວ້ຫັ້ນ ມັນມີບ່ອນຖິ້ມຢູ່. ຝຸ່ນລະກະສີ ບາດນັ້ນກໍຕັດຫຍ້າ ຕັດຫຍ້າອອກ. ຈັ່ງວ່າຊິຫານຖິ້ມສ່ຳໃດໃນຕົ້ນນີ້ນະ. ເອົາ ບາດນີ້ຊິພາໄປເບິ່ງທາງໜ້າວ່າເປັນແນວໃດ ມີຫຍ້າຂຶ້ນຫຼາຍບໍ່. ຄືລົດຄັນນີ້ກໍເອົາໄວ້ແກ່ຂີ້ເຫຍື້ອ ແກ່ນັ້ນແກ່ນີ້ ເວລາເຮົາໄປລາວເນາະ ກໍປະໄວ້ຊື່ໆ ເອົາແບັດເຕີຣີອອກ ແລ້ວກັບມາເອົາແບັດເຕີຣີໃສ່ ແລ້ວກໍຊື້ປະກັນໄພໃສ່ ແລ້ວກໍຂັບອອກໄປໄດ້. ແລ້ວກໍກະລ້າກໍກະລ້ານ້ອຍໆ ມັນເປັນໄດ້ແຕ່ຄັນດຽວ. ຖ້າປົກກະຕິຄັນເຮົາບໍ່ໃສ່ເຄື່ອງຫຼາຍກໍໄດ້ສອງຄັນ ແຕ່ວ່າໄດ້ແຕ່ຄັນດຽວ. ອັນນີ້ໄວ້ຂີ່ໄປທາງໄກສ່ວນຫຼາຍ ມີແຕ່ຄັນໃຊ້ຄັນນີ້. ກັບມາເຮົາກໍມີແຕ່ວ່າຊື້ປະກັນໄພໃສ່ແລ້ວກໍໄປເລີຍ ບາງເທື່ອກໍເດືອນປາຍສອງເດືອນ. ເບິ່ງດູນີ້ນະ ທາງໜ້ານີ້ກໍມີຕົ້ນໝາກ palm tree ເຂົາຮ້ອງ ສາມຕົ້ນ. ເອົາມາແຕ່ນ້ອຍໆ ພຸ້ນເດ້ ນີ້ກໍໄດ້ ແຕ່ນ້ອຍໆ ສາມຕົ້ນ. ແລ້ວກໍເຮົາຊິໄດ້ຕັດ trim ພວກຕົ້ນໄມ້ພວກນັ້ນອອກ ມັນກໍຂຶ້ນມາເກະກະຊີ້ລະ. ຕ້ອງໄດ້ ແຕ່ລະປີຕ້ອງໄດ້ມາເຮັດ ຕ້ອງໄດ້ມາຫຼົກ ຕ້ອງໄດ້ແປງໃໝ່ຊີ້ລະ. ພວກນີ້ກໍຕ້ອງໄດ້ trim ອອກໄປຈັ່ງຊີ້ ແລ້ວຕັດອອກ ຍາວ ຕັດອອກ ແລ້ວກໍມີ recycle bin recycle ຊີ້ກໍຖືວ່າເຮົາຫຼົກອອກກໍໄດ້ນີ້ ເນຍ ພຸ້ນນະ ຄັນບໍ່ຫຼົກອອກນີ້ ໂອ້ຍ ເປັນນັ້ນໄປເລີຍນະ. ຂ້າໄປມັນກໍບໍ່ຕາຍ ມັນກໍຄືນມາ ພວກນີ້ນະ ໄດ້ຫຼົກອອກດີກວ່າ. ເພາະວ່າເຮົາອອກຄລິບໄປກໍສ່ວນຫຼາຍເຮົາໄປແຕ່ຢູ່ລາວ ແລ້ວບາດນີ້ເຮົາກໍ ພີ່ນ້ອງກໍຢາກຮູ້ຈັກວ່າເຮົາຢູ່ຈັ່ງໃດກິນຈັ່ງໃດເນາະ ຢູ່ອາເມລິກາເນາະ. ເຮົາກໍຢູ່ຈັ່ງຊີ້ລະ ເວລາກັບມາກໍໄດ້ ເຮົາກໍມີບ່ອນຢູ່ ກໍມີແຕ່ວ່າເຮືອນກໍຕ້ອງມີປະກັນໄພເຮືອນ ແລ້ວກໍມີຜູ້ຮັກສາ ກໍມີລູກສາວຢູ່ນີ້ສອງຄົນ ເຂົາເຈົ້າກໍໃຫຍ່ແລ້ວ ເຂົາເຈົ້າກໍມີລາມີການ ກໍເບິ່ງໄວ້ຖ້າ ເປັນຄວາມເປັນລະບຽບຮຽບຮ້ອຍ. ອັນນີ້ກໍຊິໄດ້ຕັດອອກ ເພາະວ່າມັນໃຫຍ່ຂຶ້ນ ໃຫຍ່ຂຶ້ນມາຫຼາຍ ໃຫຍ່ຂຶ້ນ ຖ້າບໍ່ຕັດມັນກໍຕ້ອງໃຫຍ່ໄປໜ້າ ເຮົາກໍຕ້ອງໄດ້ຕັດ. ຢູ່ນີ້ແມ່ນອັນນ່າ Portland ເດີ Portland Oregon. ຍາມໜາວເຮົາກໍໜີໄປຢູ່ບ່ອນມັນອາກາດອຸ່ນ ເວລາຍາມຮ້ອນເຮົາກໍກັບມາພີ້ ໃຊ້ຊີວິດແບບທ່ຽວໄປທ່ຽວມາ ເພາະວ່າເຮົາປະພີ້ກໍບໍ່ໄດ້ ປະພຸ້ນກໍບໍ່ໄດ້ ຢູ່ພຸ້ນກໍຍັງມີພີ່ມີນ້ອງຢູ່ເດ້ ຍັງຫຼາຍຢູ່. ມາພີ້ກໍຍັງມີລູກມີຫຼານ ມີພີ່ມີນ້ອງ ພວກເຮົາເຄີຍຢູ່ນີ້ ລືມບໍ່ໄດ້. ກໍຊິໄປເຮັດວຽກຢູ່ທາງຫຼັງຊະກ່ອນ ເພາະວ່າມັນຊິໄດ້ຕັດຫຍ້າຕັດຫຍັງ ແລະ ອັນນີ້ຊິເອົາມາເຮັດຕາມຫຼັງ ຄັນບໍ່ທັນມື້ນີ້ກໍມື້ໜ້າ ກໍມີແຕ່ວ່າຄ່ອຍເຮັດໄປ. ໂຕນີ້ກໍຍັງໄຄຢູ່ ມັນເວັດສາຍໄຟຢູ່. ຄິດວ່າມາເບິ່ງ ຄັນຢູ່ໃນເຮືອນເບິ່ງ ໂອ້ ບໍ່ເວັດເດ້ ມາເບິ່ງອອກນອກ ມັນເວັດສາຍໄຟ. ອັນນີ້ຄືໝູ່ເອົາໃຫ້ດອກ ໝູ່ເອົາໃຫ້ແລ້ວກໍມາປູກແຕ່ນ້ອຍໆ ປູກນ້ອຍໆໄປ ກໍໃຫຍ່ໄວ. ເຮືອນກໍຫຼັງນ້ອຍໆຊີ້ລະ ເຮືອນກໍໄດ້ມີແຕ່ສາມຫ້ອງນອນ ສາມຫ້ອງນອນ ສອງຫ້ອງນ້ຳນ້ອຍ 1100 ຫຍັງນີ້ລະ ເບິ່ງ ເອົາມາເບິ່ງເບິ່ງ ອັນກໍ living room ກໍສ່ຳນີ້ລະ. ຮົກໜ້ອຍໜຶ່ງ ກໍບໍ່ຮົກໜ້ອຍລະ ຮົກຫຼາຍ ຫຼາຍເຕີບ ເດັກນ້ອຍຢູ່ ຮົກຫຼາຍ. ກໍຍັງວ່າເຮົາບໍ່ອັນ ເຮົາກໍສາມາດບອກໄດ້ວ່າເຮົາຢູ່ຈັ່ງຊີ້ກິນຈັ່ງຊີ້ ຢູ່ອາເມລິກາເນາະ. ພີ່ໆນ້ອງໆກໍຢາກຮູ້ຈັກ ເຄື່ອງກໍຮົກ. ອາກາດມື້ນີ້ກໍຖືວ່າພໍດີງາມໃນລາວ 70 ປາຍບໍ ປະມານ 70 ປາຍດີກຣີ 70 ປາຍ 80 ຄືວ່າເຮົາຢູ່ນີ້ Portland ນີ້ເຂດ South East South East ນີ້ຄົນນານາ ແຕ່ກີ້ເຮົາມາຢູ່ນີ້ບໍ່ມີຄົນຫຼາຍປານນີ້ ລົດລາງກໍບໍ່ຈອດຫຼາຍ ເຮືອນຫຼັງຊີ້ກໍບໍ່ມີ ທາງໜ້າສອງຫຼັງນີ້ກໍບໍ່ມີນະ ເປັນແປນໝົດ ແລ້ວບັດນີ້ຄົນມາຢູ່ເຕັມໝົດ ບໍ່ ບ່ອນຈອດລົດຈອດລາງ ໂອ້ຍ ອອກຍາກເຂົ້າຍາກ ເພາະວ່າມັນໜາແໜ້ນລະ ຄົນເຂົ້າມາຢູ່ນີ້ຫຼາຍ ຄັນວ່າບ້ານແຖວນີ້ຕິດປະກາດນີ້ ບໍ່ໄດ້ພໍ 2 ທິດກໍໄດ້ຂາຍໂລດຢູ່ນີ້ນະ ຄົນມັນຫຼາຍ ເພາະວ່າມັນໃກ້ downtown ມັນໃກ້ ຊ່ວງນີ້ມັນກະມີຄວາມສະດວກຫຼາຍຢ່າງບໍ ຊິໃກ້ຕະຫຼາດແຖວເອເຊຍເຮົາກໍຫຼາຍ ໃກ້ສະໜາມບິນອີກ ແລ້ວກໍໃກ້ໃນເມືອງທຸກຢ່າງຢູ່ນີ້ນະ ກໍຈະວ່າຄົນເຂົາເຈົ້າມາຊື້ເອົາແຖວນີ້ ຮ້ານເອົາຫ້ອງອາຫານມັນກໍຢູ່ແຖວໆນີ້ເບິດເດ້ ຄວາມສະດວກມັນຫຼາຍຢ່າງ ມັນຫຼາຍກວ່າ ອັນແຕ່ກີ້ບໍ່ມີເຮືອນຄົນແຖວນີ້ກ່ອນ ແລ້ວກໍມີແຕ່ຫຼັງດຽວນ້ອຍໆ ແລ້ວເຂົາເຈົ້າຂາຍ ແລ້ວເຂົາເຈົ້າມາປຸກອາພາດເມັນຢູ່ນີ້ໄດ້ຈັກຫຼັງນີ້ ຫຼາຍຫຼັງເຕີບ ໜຶ່ງ ສອງ ໜຶ່ງ ສອງ ເປັນເຮືອນເນາະ ເປັນເຮືອນ ເຂົາເຈົ້າມາປຸກເຮືອນ ໜຶ່ງ ສອງ ສາມ ສີ່ ຫ້າ ຫົກຫຼັງພໍດີນີ້ນະ ຫົກ ໂອ້ ແປດຫຼັງ ແປດຫຼັງ ບໍ່ມີກາລາ ເຂົາເຈົ້າປຸກເຮືອນໄດ້ແປດຫຼັງ ພັດບໍ່ມີກາລາ ບໍ່ແມ່ນບ່ອນນັ້ນ ບ່ອນມ້ຽນລົດມ້ຽນລາງຄືແນວນີ້ ແຕ່ປານນັ້ນເຂົາເຈົ້າກໍຍັງຊື້ ກໍຈັ່ງຊັ້ນລະ ເຮົາບໍ່ມີບ່ອນນັ້ນຈອດລົດຂ້າງໜ້ານີ້ນະ ມັນລຳບາກແຕ່ໝ່ອງບໍ່ມີໝ່ອງຈອດລົດ ແຕ່ວ່າ ໂອ້ ຍອມຫຍັງວະ ຄັນວ່າຮູ້ວ່າແຕ່ກີ້ເປັນແບບນີ້ ໂອ້ ຄິດວ່າຊິໄປຊອກບ່ອນໃໝ່ຊ້ຳ ຊີ້ລະ ຖະໜົນຫົນທາງຢູ່ບ້ານກໍເປັນຊີ້ລະ ກໍຢູ່ອາເມລິກາກໍຄ້າຍໆແບບນີ້ ໄປໃສກໍປູຊີມັງໝົດ ປູຊີມັງ ປູຢາງໝົດ ທາງເລັກໆນ້ອຍໆກໍປູໝົດ ກໍຈັ່ງວ່າຂີ້ຝຸ່ນມັນກໍບໍ່ຄ່ອຍມີຫຼາຍ. ວັນນີ້ຊິໄປລອງເຂົ້າໄປບ່ອນຕັດຫຍ້າພຸ້ນລະ ວັນນີ້ກໍມາພາມາເລາະເບິ່ງເລັກໆນ້ອຍໆ. ເວົ້າງ່າຍໆ ກໍຢາກໄດ້ບ້ານຫຼັງໃຫຍ່ຢູ່ ແຕ່ວ່າຫາກບໍ່ມີເງິນຊື້. ເວົ້າງ່າຍໆ ໃຜໄດ້ຊິບໍ່ຢາກໄດ້ບ້ານຫຼັງໃຫຍ່? ເງິນຊື້ແລ້ວຍັງບໍ່ແລ້ວ ເສຍແທັກ ເສຍແທັກ. ແຕ່ຂະໜາດບ້ານຫຼັງນ້ອຍນີ້ນະ ປີໜຶ່ງ 5,000 ປາຍໂດລາ 5,500 ແມ່ນບໍ່? 5,600 5,600 ໂດລາຕໍ່ປີໜຶ່ງ. ແມ່ນແຫຼະ ຂຶ້ນທຸກປີ ທຸກປີ. ເຖິງມີເງິນຊື້ຫຼັງໃຫຍ່ກໍບໍ່ມີເງິນຈ່າຍຄ່າ ບໍ່ມີຈ່າຍເນາະ. ພໍລະ ເພາະວ່າມີບ່ອນເຮັດຢູ່ເຮັດກິນ ມີບ່ອນນອນ ແລ້ວກໍອອກເອົາແລ້ວສ່ຳນີ້. ແອັບເປິ້ນຊິໄປຖິ້ມໃສລະບັດນີ້? ຮະ ກວດແລ້ວກໍຊິໄປຖິ້ມໝ່ອງນັ້ນເດ້. ມີໝ່ອງຖິ້ມຢູ່. ໂອ້ ໃຫ້ເປັນຝຸ່ນ ເປັນຝຸ່ນຕໍ່ ເປັນຝຸ່ນຕໍ່ເດ້. ຈັ່ງຊີ້ລະ ມີຕົ້ນແອັບເປິ້ນນີ້ ກໍເບິ່ງຄືວ່າຄັກ ແຕ່ວ່າບັດກວດນີ້ທີ່ມັນບໍ່ຄັກເນາະ ເຂົາຫຼົ່ນຫຼາຍ ແຕ່ວ່າບໍ່ໄຫວ ຢ້ານແລ້ວຕັດຖິ້ມຢູ່ຫຍັງວະ. ຢູ່ລັດໂອເຣກອນນີ້ ສ່ວນຫຼາຍມັນອາກາດເຢັນ ເຢັນ ພີ້ລະ ຂະໜາດຫາກໍເລີ່ມອາກາດອຸ່ນມາຫວ່າງນີ້ນະ ທິດແລ້ວມານີ້ນະ ອາກາດອຸ່ນມາ ເຫຼືອນັ້ນກໍມີແຕ່ໜາວ ຢູ່ລັດໂອເຣກອນ. ກໍຈັ່ງວ່າອາກາດເຢັນແລ້ວເຮົາກໍໜີຈາກນີ້ໄປຢູ່ບ່ອນອື່ນ. ຍັງບໍ່ໝົດເທື່ອເດ້ ຊິໄດ້ກວດສອງສາມມື້ໄດ້ມາກວດນີ້ນະ. ມັນຍັງຊິຫຼົ່ນໄປໜ້າເນາະ. ໂອ້ຍ ຫຼົ່ນໄປໜ້າ. ຄັນເຮົາຕັດອອກແລ້ວ ມັນກໍຍັງເປັນໝາກບັກຫຼາຍ. ຕັດອອກເລີຍນະ ຕັດອອກຍັງເປັນໝາກຫຼາຍຢູ່. ນະ ຫຼົ່ນບັກຫຼາຍເລີຍ. ຄັນຜູ້ໃດມັກອາກາດໜາວເຢັນແລ້ວມາຢູ່ລັດໂອເຣກອນເດີ. ຊັມເມີພໍດີງາມ. ຊັມເມີພໍດີງາມ ຊັມເມີກໍຈັ່ງຊີ້ລະ ກໍຮ້ອນ ອາກາດຮ້ອນ. ມັນບໍ່ໄດ້ເຖິງຂັ້ນຮ້ອນ ມັນອຸ່ນ. ເອີ ມັນອຸ່ນໆໄປຊື່ໆ. ມື້ຕອນກາງຄືນເຮົາກໍຍັງບໍ່ໄດ້ເປີດພັດລົມໃນມື້ນີ້ເນາະ. ເປີດພັດລົມ ຫົ່ມຜ້າຊ້ຳ ບໍ່ໄດ້ເປີດພັດລົມ ໄດ້ຫົ່ມຜ້າຊ້ຳມື້ຄືນນີ້ກໍໄດ້. ກໍດີຢູ່. ຄັນຄືຢູ່ລາວເຮົານີ້ ປຸກເຮືອນນີ້ຕາມໃຈຜູ້ຢູ່ ປຸກອູ່ຕາມໃຈຜູ້ນອນ ຂໍພຽງແຕ່ມີດິນແລ້ວກໍປຸກໂລດ. ຢູ່ນີ້ປຸກເຮືອນບໍ່ໄດ້ເດ້ ຕ້ອງໄດ້ຂໍລາຍສອກລາຍເສັ້ນ ເຮັດນັ້ນເຮັດນີ້ ເພາະວ່າເຮັດໄປໂລເລບໍ່ໄດ້. ທຸກຢ່າງຕ້ອງຂຶ້ນກັບລັດຖະບານເຂົາເຈົ້າໝົດທຸກຢ່າງນະ ເຂົາເຈົ້າຕ້ອງມາເຮັດຖືກຕາມຫຼັກການເຂົາເຈົ້າ. ວ່າຊິເອົາໄປໃຫ້ໝູ່ ຟືນນີ້ເອົາໄປ ຄັນໝູ່ບໍ່ເອົາກໍຊິໄດ້ເອົາໄປຖິ້ມເທົ່ານັ້ນລະ ແກ່ໄປຖິ້ມ ເສຍເງິນອີກຊັ້ນໃດ ທຸກຢ່າງ ບໍ່ໄດ້ໄປຖິ້ມລ້າເດ້ ຈ້າງຖິ້ມໝົດ ຖິ້ມຟືນກໍເສຍເງິນ ຖິ້ມ ຕັດຕົ້ນໄມ້ນີ້ໄປກໍເສຍເງິນ ຢູ່ອາເມລິກາ. ຄືຢູ່ລາວເຮົາມັນສະບາຍ ຈູດແລ້ວກໍແລ້ວ ຈູດຢູ່ຫຼັງບ້ານແລ້ວກໍແລ້ວ. ນີ້ກໍເຮືອນນ້ອຍໄວ້ຂອງ ເຮືອນກໍເປັນສ່ຳໄດ້ ເຮືອນນ້ອຍກໍໄດ້ ຍານຸດ ຊາຍເພິ່ນວ່າເຮືອນນ້ອຍ ເຮືອນນ້ອຍ ອໍເຈາະ ສຳລັບມ້ຽນເຄື່ອງຊື່ໆດອກ ປຸກຕາມແບບ ຕາມພາສາ. ເອົາສ່ວນຖິ້ມກ່ອນບາດນີ້ ໃສ່ນີ້ກ່ອນ. ຕົວເອງກໍບໍ່ມັກດອກແອັບເປິ້ນ ບໍ່ຫຼີ ບໍ່ເຂົ້າປາກຊັ້ນນະ ແອັບເປິ້ນນີ້. ມັນຢູ່ລາວຂອງແພງເດ້ນະ. ໂອ້ຍ ບໍ່ເຂົ້າປາກ. ອັນນີ້ກໍຊິເວົ້າແລ້ວ ອັນນັ້ນ ປູກໄວ້ງາມຊື່ໆ ໃຫ້ນົກຢູ່. ມັນຍັງບໍ່ທັນສຸກເນາະ ແລ້ວມັນແບບ ບັດແລ້ວ ແລ້ວມັນຫຼົ່ນກ່ອນ ເຮົາກໍເລີຍບໍ່ທັນໄດ້ກິນ. ປູກໄວ້ໃຫ້ນົກກິນ ນົກກໍມາກິນອີ່ຫຼີ. ມັນເປັນແມງແດ່. ແອັບເປິ້ນຟູຈີຍັງດີເດ້ນີ້ ຟູຈີ. ແມ່ນຫວາ? ຟູຈີ. ແຕ່ມັນຍັງບໍ່ທັນສຸກກ່ອນ ແລ້ວມັນລະຫຼົ່ນເວີຍ. ຟູຈີແອັບເປິ້ນ ຮະ ປຸກໝົດກ່ອນ. ດຶງນີ້ອອກ. ວ່າໄມ້ນີ້ກໍຊິເອົາໄປຖິ້ມ ບໍ່ມີເວລາເທື່ອ. ທີແລກກໍມີວ່າເກັບໄວ້ເຮັດຟືນ ບໍ່ໄດ້ດັງລະບາດນີ້. ບໍ່ໄດ້ຢູ່ ຕອນຍາມໜາວບໍ່ໄດ້ຢູ່ເນາະ ກໍບໍ່ໄດ້ດັງແລ້ວ. ບໍ່ແຫຼະ ມັນ ແຕ່ກີ້ ໃນເຮືອນມັນມີ ແຕ່ກີ້ເນາະ ອັນຟືນເນາະ ເທົ່າໃດກໍບໍ່ພໍ. ດັງໄຟໃນເຮືອນເດ້ ມີເຕົາໃນເຮືອນເດ້. ຍາມໜາວມາພໍໄດ້ດັງໄຟ ອຸ່ນໄດ໋ລະ. ບໍ່ຄືອັນເປີດຮີດໄດ໋ລະ ເປີດໄຟມັນຄືວ່າຮ້ອນ ມັນອຸ່ນດີ. ແດດແຈ້ງດີ. ແລ້ວກໍເອົາອັນນ່າ ໝາກແອັບເປິ້ນໄປຖິ້ມໃສ່ຫັ້ນບໍ່? ແລ້ວກໍຊິເອົາເຂົ້າໃນ ເອົາເຂົ້າຄືນນີ້ເລີຍນະ. ມັນກໍເປັນຝຸ່ນໄປ ແລ້ວກໍເປັນຊື່ໆ ຫຍ້າຊື່ໆເດ້. ບໍ່ມີຫຍັງ ລົງໄປຊິເລີຍນີ້. ໂອ້. ເອົາໄປແອັບເປິ້ນມາຖອກໃສ່ບາດນີ້ ພໍດີໄດ້ເກືອບເຕັມລໍ້ໜຶ່ງ ແອັບເປິ້ນກໍໄດ້ ກໍໄປຖອກຖິ້ມລົງນີ້ ກໍຊິເປັນຝຸ່ນໄປເລີຍ. ແອັບເປິ້ນນີ້ກິນສົ້ມກໍໄດ້ນະ ມັນບໍ່ສຸກປານໃດ ກິນສົ້ມໄດ້ ແອັບເປິ້ນ. ກິນເປັນໝາກສົ້ມ ເດ້ ແບບເບິ່ງແລ້ວຄືມັນນັ້ນ ເບິ່ງມັນຄືອັນສີຂາວໆຊິ ກໍໝາກໃຫຍ່ ແຕ່ວ່າກິນແລ້ວມັນກໍຫວານເດ້ ໝາກອັນນີ້ຫວານ. ຈະຫຼັບຕາ. ຟູຈິແອັບເປິ້ນ ມັນຫວານ ຢູ່ຕະຫຼາດເຂົາຂາຍແພງ ລະຕົວເອງບໍ່ມັກເລີຍ. ອໍແກນິກໄດ໋ເນາະ. ອໍແກນິກຫຍັງກໍຢ່າ. ບໍ່ມັກ ໝາກແອັບເປິ້ນ. ນີ້ກໍມົດ ບາງກໍນົກເຈາະ. ເນາະ. ຄັນວ່າເຮົາຕັດຖິ້ມຫຼາຍລອບແລ້ວ ມັນກໍຍັງພຸ້ນນະ ໝາກ ບັກຫຼາຍໆນະ ຍັງທັງກອງບັກຫຼາຍໆ. ຕອນເຮົາຍັງບໍ່ໄດ້ຕັດເນາະ ປາໂທ້ ເດີ່ນຫັ້ນນະ ມີແຕ່ໝາກແອັບເປິ້ນ ອະນາໄມບໍ່ໄດ້ ອະນາໄມຍາກ ມັນຫຼົ່ນທຸກມື້ ທຸກມື້ ທຸກມື້. ຕັດຫຍ້າຈັກໜ້ອຍກ່ອນ. ໂອ້ ບາດດຽວໄດ້ເລີຍໂຕນີ້. ກະຖືວ່າຕັດແລ້ວ ແລ້ວກະຄືວ່າໄຄແດ່ເນາະ ບາດນີ້ເນາະ ເບິ່ງຄືວ່າແປນຫູແປນຕາແດ່ ກະຍັງມີບາງບ່ອນເຮົາກະຊິໄດ້ຫຼົກຕື່ມອີກ ຫຼືວ່າເອົາມີດຕັດນັ້ນໄປຕັດຖິ້ມ ເພາະວ່າມັນ ອັນຕັດຫຍ້າມັນຕັດບໍ່ເຖິງເດ້ ກະທາງນີ້ເຮົາກະໄດ້ຫຼົກກະແດ່ ບາງບ່ອນກະໄດ້ ກະຄືວ່າໄຄແດ່ ຕອນນີ້ກະເມື່ອຍແລ້ວ ກະຄືວ່າຊິພັກຜ່ອນກ່ອນ ຊິເຊົາກ່ອນ ມື້ໜ້າຊິອອກມາເຮັດຕື່ມອີກ ກະຖືວ່າແປນໄປຫຼາຍເຕີບ ເຫັນບໍ່? ອັນນີ້ກະລູກສາວກົກເນີ້ຍ ລູກສາວກົກ ອັນນີ້ລູກສາວຫຼ້າ ລູກສາວກາງໄປອັນນ່າ ເຢຍລະມະນີ ຍັງບໍ່ກັບມາ ໄປ vacation ເຮົາກະຍັງມີຄອບຄົວຢູ່ນີ້ຢູ່ ມີລູກມີຫຼານຢູ່ນີ້ ກະພຸ້ນກະມີແມ່ ແມ່ກະເຖົ້າລະ 100 ກວ່າປີແລ້ວ ແລ້ວກະເຮົາຍັງມີພີ່ມີນ້ອງຢູ່ ກະສະຫຼັບມັນປະເບິດທັງສອງຟາກທາງ ກະຍັງວ່າມີໂອກາດເຮົາກະທ່ຽວໄປທ່ຽວມາ ກັບມາເຮັດຫຍັງກະຈັ່ງຊີ້ແຫຼະ ທີ່ວ່າ ທີ່ເຮົາເຮັດໃຫ້ພີ່ນ້ອງເບິ່ງກະຄືວ່າວຽກຈັ່ງຊີ້ແຫຼະ ກັບມາກະເພື່ອຈັ່ງຊີ້ແຫຼະ ຊີວິດຫຼັງບຳນານກະມີແຕ່ເທົ່ານັ້ນລະ ກະມື້ອື່ນຊິໄປເຮັດທາງໜ້າ ມື້ອື່ນນີ້ນະ ຕອນນີ້ເຮັດທາງຫຼັງຊະກ່ອນ ແລ້ວກະຍັງຫຼາຍ ວຽກຍັງຫຼາຍຢູ່. ເອົາ ກະຂອບໃຈທີ່ວ່າພີ່ນ້ອງເລີຍວ່າເຂົ້າມາຮັບຊົມວິດີໂອຂອງເຮົາ. ເອົາ ສະບາຍດີ.